ຝູງບິນອິນຊີທະຫານອາກາດລາວ ເລັ່ງຝຶກຊ້ອມກຽມຮັບໃຊ້ງານວັນຊາດຄົບຮອບ 50 ປີ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ໃນຫຼາຍວັນຜ່ານມານີ້, ນອກຈາກກ້ອນກຳລັງສວນສະໜາມພາກພື້ນດິນຂອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ບັນດາກະຊວງທະບວງຕ່າງໆ ທີ່ໄດ້ຝຶກຊ້ອມຢ່າງແຂງແຮງແລ້ວ, ພາກສ່ວນສຳຄັນໜຶ່ງທີ່ກຽມພ້ອມສຳລັບງານສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ ກໍຄືກຳລັງທະຫານອາກາດ ທີ່ກຳລັງເລັ່ງຝຶກຊ້ອມບິນສະແດງທຸງຊາດຂະໜາດໃຫຍ່ ເພື່ອສ້າງຄວາມສະຫງ່າຜ່າເຜີຍເທິງທ້ອງຟ້າໃນວັນສຳຄັນດັ່ງກ່າວ. ສະຫາຍພັນເອກ ສີນວນ ວົງນາໄຊ ຮອງຫົວໜ້າຫ້ອງອົບຮົມການບິນ ກອງບັນຊາການທະຫານອາກາດ ໄດ້ໃຫ້ສຳພາດວ່າ ການຝຶກຊ້ອມບິນສະແດງແສນຍານຸພາບຈາກກຳລັງພົນ ແລະ ນັກບິນຈາກກອງທັບອາກາດປະຊາຊົນລາວ ໄດ້ເລີ່ມຕົ້ນການຝຶກຊ້ອມບິນຢ່າງຕໍ່ເນື່ອງ ເພື່ອຮັບປະກັນການສະແດງດຳເນີນໄປດ້ວຍຄວາມຖືກຕ້ອງ, ປອດໄພ, ງົດງາມ ແລະ ສົມບູນແບບທີ່ສຸດ. ຂະບວນບິນອິນຊີໄດ້ຖືກຄັດເລືອກເຂົ້າໃນການຝຶກຊ້ອມຂະບວນການບິນແບບພ້ອມພຽງ, ໂດຍມີຈຸດປະສົງຫຼັກຄື ການຕິດຜ້າທຸງຊາດລາວຂະໜາດໃຫຍ່ ພ້ອມກັບທຸງພັກປະຊາຊົນປະຕິວັດລາວ ໃຫ້ບິນຜ່ານສະຖານທີ່ຈັດພິທີສວນສະໜາມໃນນະຄອນຫຼວງວຽງຈັນ. ການຝຶກຊ້ອມໄດ້ເນັ້ນໜັກເຖິງຄວາມແນ່ນອນໃນລະດັບຄວາມສູງ, ຄວາມໄວ ແລະ ຈັງຫວະເວລາ ໃຫ້ກົງກັບຈຸດສູງສຸດຂອງພິທີສວນສະໜາມ ເພື່ອໃຫ້ປະຊາຊົນທີ່ໄດ້ເຂົ້າຮ່ວມໄດ້ເຫັນພາບສັນຍະລັກຂອງຊາດຢ່າງຊັດເຈນ ແລະ ປະທັບໃຈທີ່ສຸດ. ຂ່າວຈາກໜັງສືພິມກອງທັບປະຊາຊົນລາວລາຍງານວ່າ ການຝຶກຊ້ອມນອກຈາກຈະເປັນການຝຶກໃຫ້ມີຄວາມຊຳນານແລ້ວ, ຍັງເປັນການຍົກລະດັບຄວາມສາມາດ ແລະ ຄວາມເປັນມືອາຊີບຂອງນັກບິນ ແລະ ພະນັກງານເຕັກນິກ ໃນການຈັດຕັ້ງວຽກງານພາກອາກາດ, ເປັນການສະແດງອອກເຖິງຄວາມພ້ອມຮອບດ້ານຂອງກຳລັງປ້ອງກັນຊາດໃນຍຸກໃໝ່. ການບິນສະແດງທຸງຊາດທຸງພັກ ບໍ່ພຽງແຕ່ເປັນພິທີການເທົ່ານັ້ນ, ແຕ່ມັນເປັນການສະແດງອອກເຖິງຄວາມເອກອ້າງທະນົງໃຈຂອງປະຊາຊົນລາວທັງຊາດ ທີ່ໄດ້ຮັບການປົດປ່ອຍ ແລະ ສ້າງຕັ້ງປະເທດຊາດຢ່າງສະຫງ່າຜ່າເຜີຍ, ພ້ອມທັງເປັນການລະນຶກເຖິງການເສຍສະຫຼະຂອງນັກຮົບປະຕິວັດທຸກທ່ານ. ການສະແດງທາງອາກາດ ຄາດວ່າຈະເປັນຈຸດເດັ່ນໜຶ່ງໃນພິທີສະເຫຼີມສະຫຼອງ ແລະ ເປັນການສ້າງຂວັນກຳລັງໃຈອັນໃຫຍ່ຫຼວງໃຫ້ແກ່ປວງຊົນລາວທັງຊາດ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.